ສວນໂຕນີ້ນີ້ ສຳລັບສວນໂຕນີ້ເນາະ ປີກາຍເຮົາຂາຍມັນແຫ້ງເນາະ ຂາຍມັນແຫ້ງ ຫຼືວ່າຂາຍມັນແປ້ງເນາະ ນ້ຳໜັກໄດ້ທັງໝົດນີ້ແມ່ນ 18 ໂຕນເນາະ. ແຕ່ວ່າສຳລັບສວນຄົນອື່ນເຮົາກໍບໍ່ແນ່ໃຈວ່າໄດ້ຫຼາຍຫຼືໜ້ອຍປານໃດເນາະ. ໂຕນີ້ແມ່ນສ່ວນປະສົມທີ່ເຮົາຈະສີດເນາະ ທີ່ວ່າເຮົາປະສົມໃສ່ຖັງ 200 ລິດນີ້ເນາະ. ນີ້ແມ່ນເກືອທີ່ວ່າເຮົາປະສົມເນາະ ຈະເປັນເກືອກະສອບແນວນີ້ເລີຍທຸກຄົນ ກໍຊິປະມານນີ້ເລີຍທຸກຄົນ. ມື້ນີ້ເຮົາຊິພາທຸກຄົນມາເລາະເບິ່ງສວນມັນຕົ້ນເນາະ ທີ່ເຮົາປູກ ອາຍຸໄດ້ 26 ວັນເນາະ 27 ວັນ ວ່າຊິໃຫຍ່ສ່ຳໃດເນາະ ໃຫຍ່ສ່ຳໃດ ຫຼືວ່າງາມສ່ຳໃດ. ມັນຕົ້ນອາຍຸ 27 ວັນເນາະ ວ່າມັນຊິໃຫຍ່ສ່ຳໃດ ເພາະວ່າຕອນນີ້ເຮົາອອກມາສີດຫຍ້າເນາະ ມາເລາະເບິ່ງມັນຕົ້ນ ແລ້ວກໍມາສີດຫຍ້າເລີຍ. ຄືດ້ານຫຼັງນີ້ເປັນສວນມັນຕົ້ນ 2 ເຮັກຕາເນາະ 2 ເຮັກຕາ. ຕອນນີ້ມັນຕົ້ນກໍອາຍຸໄດ້ 27 ວັນເນາະ ມາເບິ່ງນຳກັນວ່າມັນຕົ້ນໃຫຍ່ສ່ຳໃດທຸກຄົນ. ນີ້ເລີຍທຸກຄົນເນາະ ມັນຕົ້ນອາຍຸ 27 ວັນ ກໍຊິໄດ້ປະມານນີ້ເນາະ. ມັນກໍຊິມີບ່ອນງາມບ່ອນຂີ້ຮ້າຍປົນກັນເນາະທຸກຄົນ ກໍຄືບ່ອນນີ້ບໍ່ງາມປານໃດເນາະ. ທາງນັ້ນກໍຕາຍ ນັ້ນກໍຕາຍ ຕາຍຫຼາຍເນາະ ແຕ່ວ່າແຖວນັ້ນກໍບໍ່ຕາຍເນາະ. ບ່ອນທີ່ວ່າຕາຍນີ້ ເຮົາກໍບໍ່ມີລຳມັນມາສາມເນາະ ເພາະວ່າລຳມັນກໍໝົດແລ້ວ ປູກໝົດແລ້ວ ບໍ່ມີລຳມັນມາສາມເນາະ ເພາະວ່າລຳມັນປີນີ້ບໍ່ງາມປານໃດ. ລຳມັນປີນີ້ກໍບໍ່ພໍປູກຊ້ຳເນາະ ພໍດີປູກແລ້ວກໍໝົດເລີຍເນາະ ບໍ່ມີສາມ ຫາຊື້ກໍບໍ່ໄດ້ເນາະທຸກຄົນ ກໍເລີຍວ່າບໍ່ໄດ້ສາມເນາະ. ຫາຊື້ເຂົາກໍເຂດໃກ້ຄຽງນີ້ກໍບໍ່ມີ ກໍເລີຍວ່າບໍ່ໄດ້ສາມ ແລ້ວກໍປະເລີຍ ບ່ອນມັນຕາຍກໍປະເລີຍເນາະ. ທາງດ້ານຫຼັງນີ້ກໍຂຽວງາມ ອາຍຸໄດ້ 27 ວັນເນາະ ມັນຕົ້ນ. ມື້ນີ້ເຮົາອອກມາສີດຫຍ້າ ຫຍ້າບໍ່ຫຼາຍປານໃດ ຫຍ້າພວມແຕກຂຶ້ນມາເນາະ ເປັນຫຍ້າໜາມ. ເຮົາຊິມາສີດຫຍ້າ ກໍຄືເຮົາຊິໃສ່ເກືອສີດເນາະ ໃສ່ເກືອສີດ ເຮົາບໍ່ໄດ້ໃສ່ຢາເນາະ. ແຕ່ລະປີກໍລຳມັນກໍຊິເຫຼືອຄູ່ປີເນາະ ແລ້ວກໍທັງປັນໃຫ້ຍາດພີ່ນ້ອງຢູ່ໃກ້ຄຽງເນາະ ສວນໃກ້ຄຽງກັນ ແລ້ວກໍທັງໄດ້ຂາຍເນາະ. ແຕ່ວ່າປີນີ້ບໍ່ພໍ ລຳມັນບໍ່ພໍເນາະ ຕາຍຫຼາຍ ລຳມັນກໍບໍ່ມີສາມຊ້ຳ ຊຸມຕາຍກໍຊິໄດ້ປະເລີຍ ເພາະວ່າຫາຊື້ແຖວເຂດສວນໃກ້ຄຽງກໍບໍ່ມີເນາະ ກໍເລີຍວ່າຊິປະເລີຍ ຊຸມໃດມັນຕາຍ. ຄືໂຕນີ້ກໍສວຍງາມເນາະ ແຕ່ມາຊຸມນີ້ກໍຕາຍ ໂຕນີ້ກໍຕາຍເນາະ ໂຕນີ້ກໍໂອເຄຢູ່. ປູກມັນປີນີ້ມັນຕາຍຫຼາຍ ປູກມັນປີນີ້ມັນຕາຍຫຼາຍເນາະ ແຕ່ວ່າເຮົາຊິເລາະເບິ່ງວ່າເຂດໃດຫຍ້າຫຼາຍເນາະ ເຮົາຊິເອົາເກືອມາສີດ ແລ້ວກໍເລາະສີດຫຍ້າເນາະ. ກໍຄືຕອນນີ້ເລາະເບິ່ງວ່າບ່ອນໃດຫຍ້າຫຼາຍ ແລ້ວກໍບ່ອນໃດຫຍ້າມັນໜາແຮງເນາະ ເຮົາກໍຊິສີດບ່ອນນັ້ນກ່ອນເນາະ ໄລ່ສີດໄປ. ແຕ່ວ່າເຮົາກໍຊິສີດໝົດທັງສວນນີ້ແຫຼະ ແຕ່ວ່າເຮົາເລາະເບິ່ງວ່າເຮົາຊິສີດໂຕໃດກ່ອນ ບ່ອນທີ່ວ່າຫຍ້າມັນຫຼາຍ ຫຍ້າມັນໜາເນາະ. ມັນຕົ້ນອາຍຸ 27 ວັນເນາະ ໄດ້ສ່ຳນີ້ ແຕ່ຂອງໃຜທີ່ວ່າປູກມັນຕົ້ນເນາະ ມັນຕົ້ນປີນີ້ມັນຕົ້ນງາມ ຫຼືວ່າມັນຕົ້ນຂີ້ຮ້າຍ ກໍສາມາດຄອມເມັນແລກປ່ຽນກັນເນາະ ສາມາດຄອມເມັນໄດ້ເນາະ ວ່າມັນໃຜງາມແດ່ປີນີ້. ກໍຄືປີນີ້ມັນເຮົາກໍ ໂຕມັນເກີດກໍງາມຢູ່ເນາະທຸກຄົນ ແຕ່ວ່າມັນຕາຍກໍຫຼາຍເນາະ ຕາຍຫຼາຍແລ້ວກໍບໍ່ມີລຳມັນສາມ ກໍເລີຍປະເລີຍເນາະ. ເກີດກໍຫຼາຍ ຕາຍກໍຫຼາຍເນາະ ດ້ານຫຼັງ ກາຍຕົ້ນໝາກມ່ວງຢູ່ເນາະ ກໍຄືດ້ານຫຼັງຫັ້ນ ມີຕົ້ນໝາກມ່ວງເນາະ ໝາກມ່ວງຫິມະພານ ແລ້ວກໍຂ້າມຕົ້ນໝາກມ່ວງໄປຫິມະພານໄປພຸ້ນອີກເນາະ. ກໍຄືຖ້ານັບເປັນເຮັກຕາກໍຄື 2 ເຮັກຕາເນາະ ບ່ອນສວນ ສຳລັບສວນໂຕນີ້ເນາະ. ຖ້າວ່ານັບເປັນໄຮ່ກໍຄື 16 ໄຮ່ເນາະ 16 ໄຮ່ປາຍນັ້ນແຫຼະ 16 17 ໄຮ່. ສວນໂຕນີ້ນີ້ ສຳລັບສວນໂຕນີ້ເນາະ ປີກາຍເຮົາຂາຍມັນແຫ້ງເນາະ ຂາຍມັນແຫ້ງ ຫຼືວ່າຂາຍມັນແປ້ງເນາະ ນ້ຳໜັກໄດ້ທັງໝົດນີ້ແມ່ນ 18 ໂຕນເນາະ. ແຕ່ວ່າສຳລັບສວນຄົນອື່ນເຮົາກໍບໍ່ແນ່ໃຈວ່າໄດ້ຫຼາຍຫຼືໜ້ອຍປານໃດເນາະ ແຕ່ວ່າສຳລັບເຮົາໄດ້ສ່ຳນີ້ກໍຖືວ່າໂອເຄຢູ່ ແລ້ວກໍຖືວ່າ ສົມມາພາຄວນເນາະ ສຳລັບດິນທີ່ວ່າສວນເຮົາເນາະ ມັນກໍບໍ່ໄດ້ງາມປານໃດ ມັນເລີ່ມບໍ່ງາມແລ້ວ ເພາະວ່າເຮົາບໍ່ໄດ້ໃສ່ຝຸ່ນ ຫຼືວ່າໃສ່ປຸ໋ຍບຳລຸງມັນເນາະ. ກະເນື້ອທີ່ກໍປະມານ 2 ເຮັກຕາເນາະ ບໍ່ຮອດຊ້ຳ ເຮັກຕາ 9 ປະມານນັ້ນແຫຼະ ເຮັກຕາ 9. ໄດ້ມັນແຫ້ງ 18 ຕົ້ນ 18 ຕົ້ນປາຍເນາະ ກໍຖືວ່າໂອເຄຢູ່ສຳລັບສວນມັນເນາະ. ສວນມັນໂຕນີ້ນີ້ ໂຕນີ້ແມ່ນສ່ວນປະສົມທີ່ເຮົາຈະສີດເນາະ ທີ່ວ່າເຮົາປະສົມໃສ່ຖັງ 200 ລິດນີ້ເນາະ. ພໍເຮົາປະສົມມັນເຂົ້າກັນແລ້ວ ແລ້ວເຮົາກໍຮ່າຍໃສ່ເຕົ້າສີດເລີຍເນາະ ຮ່າຍໃສ່ເຕົ້າສີດເລີຍ. ໂຕນີ້ນີ້ບໍ່ເປັນອັນຕະລາຍຕໍ່ສຸຂະພາບເນາະ ເພາະວ່າມັນເປັນເກືອ ເກືອແລ້ວກະແຟບເນາະ ເກືອແລ້ວກະແຟບ ແລ້ວກະນ້ຳຢາລ້າງຫ້ອງນ້ຳເນາະ. ສ່ວນປະສົມຂອງເຮົາກໍຄືເກືອເນາະ ນີ້ ເກືອໃນສອບນີ້ ໜຶ່ງສອບຈະໃສ່ຢູ່ສອງເທື່ອ ນ້ຳ 200 ລິດເນາະ ໃນຖັງໂຕນີ້ ສຳລັບຫຍ້າເບ້ຍເນາະ ສຳລັບຫຍ້າເບ້ຍ ຫຼືວ່າຫຍ້າອ່ອນ ແລ້ວກະນ້ຳຢາລ້າງຫ້ອງນ້ຳເນາະ. ນ້ຳຢາລ້າງຫ້ອງນ້ຳນີ້ກະຕຸກໜຶ່ງໃສ່ໄດ້ສອງຖັງຄືກັນເນາະ ກໍຄືຖັງລະເຄິ່ງ ຫຼືວ່າເຮົາຢາກໃສ່ຫຼາຍກວ່ານັ້ນເນາະກໍໄດ້ ຫຼືວ່າໃສ່ຕຸກໜຶ່ງຕໍ່ສາມຖັງກໍໄດ້ເນາະ. ແຕ່ວ່າເຮົາຢາກໃຫ້ມັນເຂັ້ມຂຸ້ນ ເຮົາກໍເລີຍໃສ່ຕຸກລະສອງຖັງເນາະ. ກໍຄືບໍ່ໄດ້ໂຄສະນາອີ່ຫຍັງແຕ່ຢ່າງໃດເນາະ ໂຕນີ້ເຮົານຳໃຊ້ແທ້ເນາະ. ປີກາຍຜ່ານມາ ຫຼືວ່າຫຼາຍປີຜ່ານມາ ເຮົາກໍໃຊ້ສູດນີ້ເນາະ. ສຳລັບຫຍ້າອ່ອນ ດຽວເຮົາຊິຂຶ້ນຫຍ້າໃຫ້ເບິ່ງວ່າມັນມີຫຍ້າຫຍັງແດ່ ກໍຄືມີຫຍ້າໜາມແກ້ວເນາະ ຫຍ້າຫຼ່ຽມ ແລ້ວກະຫຍ້າຫຼາຍຢ່າງຢູ່ເນາະ ທີ່ວ່າເຮົາສີດແລ້ວມັນຕຸຍໄປເນາະ. ແລ້ວກະສ່ວນປະສົມອີກຢ່າງໜຶ່ງກໍຄືແຟບເນາະ ຫຼືວ່າຜົງຊັກຟອກເນາະ. ແລ້ວກະອີກຢ່າງໜຶ່ງກໍຄືຊັນໄລເນາະ ນ້ຳຢາລ້າງຈານ. ໂຕນ້ຳຢາລ້າງຈານນີ້ມັນຊິເປັນສານເຄືອບ ເພື່ອວ່າເຄືອບໃບໄມ້ເນາະ ບໍ່ໃຫ້ມັນຄາຍອັນນັ້ນອອກມາໄດ້ເນາະ ເພື່ອວ່າໃຫ້ເກືອທີ່ເຮົາສີດໃນປະສົມນີ້ ເຮົາໄປສີດແລ້ວບໍ່ໃຫ້ມັນຫຼຸດອອກຈາກໃບມັນເນາະ ໃຫ້ມັນຕິດເກາະກັບໃບມັນ ແລະເກືອກໍຊິເຮັດໃຫ້ພືດຄາຍນ້ຳເນາະ ຫຼັງຈາກນັ້ນກໍແຫ້ງຕາຍໄປເນາະ. ແຕ່ວ່າເຮົາສູດນີ້ເຮົາໃຊ້ມາຫຼາຍປີແລ້ວ ແລະສຳລັບໃຜທີ່ວ່າເຄີຍໃຊ້ກໍສາມາດຄອມເມັນມາໄດ້ເນາະ ວ່າມັນໄດ້ຜົນຫຼືວ່າບໍ່ໄດ້ຜົນ. ແຕ່ສຳລັບເຮົາໃຊ້ຜ່ານມານີ້ຖືວ່າໄດ້ຜົນ 100% ເນາະ. ແລະມັນກໍຊິມີຫຍ້າບາງຊະນິດທີ່ວ່າມັນບໍ່ຕາຍກໍມີເນາະທຸກຄົນເນາະ. ແຕ່ວ່າສຳລັບຫຍ້າຢູ່ສວນເຮົາທີ່ວ່າເຮົາມີເນາະ ໃນສວນຂອງເຮົານີ້ແມ່ນເຮົານຳໃຊ້ສູດນີ້ກໍຖືວ່າຕາຍຫຼາຍສົມຄວນເນາະ. ແຕ່ວ່າມັນກໍອີງຕາມແຕ່ລະສວນເນາະ ວ່າຫຍ້າໃນສວນຂອງແຕ່ລະສວນຫັ້ນເປັນຫຍ້າປະເພດໃດເນາະ ເຮົາກໍນຳໃຊ້ໃຫ້ມັນເໝາະສົມ. ບໍ່ແມ່ນວ່າໃຊ້ໂຕນີ້ແລ້ວມັນຊິດີໝົດທຸກຢ່າງ ແລ້ວກໍຊິເສຍໝົດທຸກຢ່າງ ບໍ່ແມ່ນເນາະ. ກໍຄືສວນເຮົາມີຫຍ້າແບບນີ້ ເຮົາໃຊ້ແບບນີ້ແລ້ວມັນໂອເຄ ເຮົາກໍໃຊ້ໄປ. ແລະສຳລັບສວນແບບອື່ນເນາະ ມີຫຍ້າແບບອື່ນ ໃຊ້ແບບນີ້ມັນບໍ່ໂອເຄ ເຮົາກໍບໍ່ຕ້ອງໃຊ້ເນາະທຸກຄົນເນາະ. ກໍຄືແຕ່ລະສວນມັນກໍຊິມີຫຍ້າທີ່ແຕກຕ່າງກັນເນາະ. ຕອນນີ້ກໍໄດ້ເວລາອອກໄປສີດແລ້ວເນາະ ກໍຄືເຮົາຈະອອກໄປສີດແບບນີ້ເລີຍ ບໍ່ມີການປ້ອງກັນອີ່ຫຍັງຈັກຢ່າງເລີຍທຸກຄົນ. ຄືຜ້າປິດໜ້າຜ້າປິດຕາກໍບໍ່ມີ ຖົງມືກໍບໍ່ໄດ້ໃສ່ ເກີບໂບກໍບໍ່ໄດ້ໃສ່ເນາະ ເພາະວ່າມັນບໍ່ໄດ້ອັນຕະລາຍເນາະທຸກຄົນເນາະ. ກໍຄືມັນອາດຈະຄັນເນາະ ຄັນແລ້ວກໍແສບໂຕ ແຕ່ວ່າບໍ່ເປັນຫຍັງ ເພາະວ່າມັນເປັນພຽງເກືອ ແລ້ວກໍແຟບ ແລ້ວກໍນ້ຳຢາລ້າງຈານເນາະ. ແຕ່ວ່າຖ້າວ່າຮ່າງກາຍເຮົາຖືກນ້ຳຢາລ້າງຈານກໍຊິແສບຊິຄັນແດ່ໜ້ອຍໜຶ່ງ ແຕ່ບໍ່ເປັນຫຍັງເນາະ ກໍຖືວ່າປອດໄພ. ເຮົາເຮັດມາຫຼາຍປີແລ້ວເນາະ ແຕ່ວ່າທາງທີ່ດີເຮົາຄວນປ້ອງກັນໄວ້ເນາະ ເພື່ອຄວາມປອດໄພຈະດີກວ່າເນາະທຸກຄົນເນາະ. ສີດຢາ ຫຼືວ່າສີດຫຍ້າແບບນີ້ ບໍ່ມີອຸປະກອນປ້ອງກັນນີ້ບໍ່ແນະນຳເນາະທຸກຄົນເນາະ. ຢາກໃຫ້ທຸກຄົນໃສ່ອຸປະກອນປ້ອງກັນໃຫ້ຄົບຊຸດ ເພື່ອຄວາມປອດໄພເນາະ. ແຕ່ວ່າມື້ນີ້ເຮົາໂຊໂລເລີຍ ແບບບໍ່ມີຫຍັງປ້ອງກັນເລີຍທຸກຄົນ. ສີດໄປເລີຍ ຖືກມັນຕົ້ນ ຖ້າວ່າຖືກໃບມັນກໍບໍ່ເປັນຫຍັງເນາະ. ຖືກໃບມັນບໍ່ເປັນຫຍັງ ແຕ່ວ່າຖືກຍອດມັນກໍມີຫ່ຽວຄືກັນເນາະທຸກຄົນ. ກ່ອນສີດຫຍ້າກໍຊິຂຽວງາມແບບນີ້ເລີຍທຸກຄົນ ກໍຄືນີ້ເນາະ ຈະເປັນຫຍ້າໜາມແກ້ວ ຫຼືວ່າຫຍ້າໜາມແຂ້ວງູເນາະ. ກ່ອນສີດຂຽວງາມ ບັດຫຼັງສີດເຮົາຊິມາຖ່າຍໃຫ້ທຸກຄົນໄດ້ເບິ່ງເນາະ. ຫຼັງຈາກທີ່ສີດເນາະ ກໍຄືເຮົາສີດຕອນທ່ຽງ ປະມານ 9 ໂມງ 10 ໂມງເນາະ ແລະຕອນແລງເຮົາຊິພາທຸກຄົນມາເບິ່ງ ຕອນແລງຈະຫ່ຽວ ແລ້ວກໍຍຸບໄປເລີຍເນາະ. ຫຼັງຈາກທີ່ເຮົາໄດ້ສີດໄປເນາະ ຫວ່າງຕອນທ່ຽງນີ້ກໍຊິປະມານນີ້ເລີຍ ຫຍ້າກໍຄືຫ່ຽວ ຫ່ຽວຕາຍເລີຍເນາະທຸກຄົນເນາະ. ທາງນັ້ນກໍຫ່ຽວ ທາງນີ້ກໍຫ່ຽວຄືກັນເລີຍທຸກຄົນ. ທີ່ເຮົາສີດນີ້ເນາະ ຢ້ຳວ່າບໍ່ແມ່ນຢາຂ້າຫຍ້າ ຫຼືວ່າບໍ່ແມ່ນສານເຄມີທີ່ວ່າອັນຕະລາຍຕໍ່ຮ່າງກາຍເນາະ ກໍຄືເກືອ ເກືອ ແລ້ວກະນ້ຳຢາລ້າງຈານເນາະ ນ້ຳຢາລ້າງຈານ ແລ້ວກະນ້ຳຢາລ້າງຫ້ອງນ້ຳ ສາມຢ່າງເນາະ ເຮົາມາປະສົມກັນໃນສັດສ່ວນທີ່ວ່າເໝາະສົມ ແລ້ວກະມາສີດ. ແຕ່ວ່າທາງທີ່ດີເຮົາຄວນປ້ອງກັນໄວ້ເນາະ ເພື່ອຄວາມປອດໄພຈະດີກວ່າເນາະທຸກຄົນເນາະ. ສີດຢາ ຫຼືວ່າສີດຫຍ້າແບບນີ້ ບໍ່ມີອຸປະກອນປ້ອງກັນນີ້ ບໍ່ແນະນຳເນາະທຸກຄົນເນາະ. ຢາກໃຫ້ທຸກຄົນໃສ່ອຸປະກອນປ້ອງກັນໃຫ້ຄົບຊຸດ ເພື່ອຄວາມປອດໄພເນາະ. ແຕ່ວ່າມັນ ຫຍ້າໃນສວນເຮົານີ້ມັນກໍຕາຍດີຢູ່ທຸກຄົນ ສຳລັບຫຍ້າເບ້ຍ ຫຍ້າອ່ອນເນາະ. ແຕ່ວ່າຫຍ້າທີ່ວ່າມັນແກ່ແລ້ວກໍຕາຍຄືກັນ ແຕ່ວ່າເຮົາຕ້ອງປະສົມໃຫ້ມັນເຂັ້ມຂຸ້ນກວ່ານີ້ເນາະ. ແຕ່ສຳລັບຫຍ້າເບ້ຍນີ້ກໍຖືວ່າໂອເຄຢູ່ ແລະມັນກໍບໍ່ໄດ້ຕາຍໝົດທຸກຊະນິດເນາະ ມັນກໍຊິມີຫຍ້າບາງຊະນິດທີ່ວ່າມັນບໍ່ຕາຍເນາະ ກໍຄືຫຍ້າຈະຫຼວດ ຫຍ້າຈະຫຼວດ ຫຼືວ່າພາສາໄທເຂົາເອີ້ນວ່າຫຍ້າຄອມມູນິດເນາະ. ໂຕນີ້ຈະເປັນຫຍ້າທີ່ວ່າຕາຍຍາກ ຖ້າວ່າເຮົາສີດເກືອນີ້ເນາະ. ແຕ່ສຳລັບຫຍ້າທີ່ວ່າຫຍ້າໜາມແກ້ວ ຫຼືວ່າຫຍ້າຍຸບຍອບເນາະ ຫຼືວ່າຫຍ້າຂີ້ໝູ ຫຍ້າຕົວວ່າເປັນເຄືອເປັນໃບເນາະ ແຕ່ວ່າເຮົາກໍບໍ່ຮູ້ຊື່ມັນ ກະຕາຍດີເນາະ. ບັນຍາກາດຍາມແລງຢູ່ສວນເນາະທຸກຄົນເນາະ ກະຊິປະມານນີ້ເລີຍ ກໍຄືຕອນນີ້ແສງແດດອ່ອນໆເນາະ ແລະເຮົາກະໄດ້ຢຸດຕິການສີດຫຍ້າເນາະ ແລະເຮົາຊິມາຖ່າຍໃຫ້ທຸກຄົນເບິ່ງວ່າມື້ອື່ນມັນຊິເປັນແນວໃດເນາະ ມັນຊິຕາຍຫຼືບໍ່ຕາຍເນາະ ແລະເຮົາຊິຖ່າຍໃຫ້ທຸກຄົນໄດ້ເບິ່ງ. ແຕ່ວ່າຕອນນີ້ເຮົາສີດນ້ຳນີ້ມັນກໍເລີ່ມຫ່ຽວໄປນຳ ແລ້ວກໍເລີ່ມຍຸບໄປນຳແລ້ວເນາະ ແຕ່ວ່າມື້ອື່ນເຮົາຈັ່ງຮູ້ຜົນຊັດເຈນເນາະ. ມື້ນີ້ກໍຍຸບແລ້ວ ກໍເຫັນແລ້ວເນາະວ່າມັນຍຸບ ແຕ່ວ່າມື້ອື່ນເຮົາຊິຖ່າຍໃຫ້ທຸກຄົນໄດ້ເບິ່ງອີກເນາະ. ຄືຕອນນີ້ບັນຍາກາດຄ່ອຍຄ່ຳຍາມແລງເນາະ ກະຮູ້ສຶກສົດຊື່ນຢູ່ເນາະ ແຕ່ວ່າບໍ່ທັນໄດ້ອາບນ້ຳ ຍັງໜຽວໂຕຢູ່ ກະຊິປະມານນີ້ເນາະ. ຢູ່ສວນ ບັນຍາກາດສະຫງົບໆເນາະທຸກຄົນ. ຫຼັງຈາກທີ່ສີດໄປ 1 ຊົ່ວໂມງ 2 ຊົ່ວໂມງເນາະ ກະຊິເຫຼືອງປະມານນີ້ເລີຍທຸກຄົນ ເຫຼືອງແລ້ວກະຄ່ອຍຍຸບໄປແນວນີ້ເລີຍທຸກຄົນ. ໂຕນີ້ເຮົາສີດເກືອເນາະ ໂຕນີ້ແມ່ນເຮົາເອົາເກືອສີດເນາະ ຫຍ້າໜາມ ຫຍ້າໜາມກໍຍຸບໄປເລີຍ ຫ່ຽວໄປເລີຍ. ແຕ່ວ່າຄັນວ່າຖືກໃບມັນກໍ ໃບມັນກໍຫ່ຽວກໍແຫ້ງໄໝ້ໄປຄືກັນເນາະ ແຕ່ວ່າບໍ່ເປັນຫຍັງເນາະ ມັນບໍ່ຕາຍ ຄັນວ່າບໍ່ຖືກຍອດ ບໍ່ຖືກຍອດມັນຫຼາຍ. ສ່ວນວ່າໂຕນີ້ແມ່ນສີດໄປໄດ້ໜຶ່ງມື້ເນາະທຸກຄົນເນາະ ກໍຄືບ່ອນທີ່ວ່າມັນບໍ່ມີມັນເນາະ ເຮົາມາສີດ ເພາະວ່າເຮົາສັກເຂົ້າໃສ່.